ຕໍ່ສັງ ສາທຸ. ທັງສາມ ບັດນີ້ ມື້ນີ້ນາ ມື້ນີ້ມວງຄົນແທ້ ມາເລືອກເປັນວັນດີ ບຸນສັດທາມີເຫຼືອຫຼາຍ ລະກວ່າຄົນທັງຂາຍ ມີຄວາມໝາຍສຳຄັນຍິ່ງ ຫາສິ່ງໃດບໍ່ທຽບເທົ່າ ຄວາມສຸກໃຈອັນໃດບໍ່ທຽບເທົ່າ ຄືກຳສ້າງກໍ່ກຸສົນ ຈັ່ງວ່າໃນມື້ນີ້ ທັງເຈົ້າພາບຜູ້ເປັນຕົ້ນ ໄດ້ຕົກແຕ່ງກອງກະຖິນ ດ້ວຍຈິດໃຈສັດທາ ໄດ້ຮ່ວມກັນເທົ່ານີ້ ຍາດໄກໆ ແລະໄກ ບຸນດີຈຶ່ງໄດ້ສ້າງກະຖິນການນັ້ນຍິ່ງໃຫຍ່ ສັດທາຄວາມເຊື່ອໃນຈິດໃຈ ປາສະຈາກຄວາມເຫຼື້ອມໃສ ເກີດຂຶ້ນແລ້ວລະເປັນແກ້ວໜ່ວຍມະນີ ຈັ່ງວ່າໃນມື້ນີ້ ຈັ່ງແມ່ນເຮືອນດີໃຈ ວ່າໄດ້ເອີຍ ມີຍາດຕິກາລວມມິດ ຈາກໄກໆ ແລະໄກ ໄດ້ຮ່ວມບຸນນຳດ້ວຍ ຜູ້ຄົນຄວາຍສັດທາສ້າງທຳບຸນບໍ່ຢຸດຢ່ອນ ອາດຕະມາ ພະອາຈານຄຳສຸກພິມມາສອນ ອະນຸໂມທຳດ້ວຍ ຂໍພາກສຽງນໍສົ່ງຕອນ ດ້ວຍພອນໃຫ້ຜູ້ສຸຄົນ ເລີ່ມແລກຕົ້ນຊິຂໍກ່າວຄວາມເປັນມາ ບຸນມາກະຖິນ ໃຫ້ໝູ່ຄົນຟັງແຈ້ງ ເທສະນາເປັນກໍແລ ສຳນຽງກ່ອນສອນຕໍ່ ສັດທາໂຍມນໍແມ່ພໍ່ ຄະນະຍາດພີ່ນ້ອງ ວ່າຟັງແລ້ວ ໃຫ້ຮຽນຕອງນັ້ນລະນາ ສາທຸ ໂອ້ຍ ນັ້ນແຫຼະ. ບັດນີ້ວ່າສັນສິນສັງຟ້າ ຍ່າງເຂົ້າສູ່ລະດູໜາວ ໝອກສີຂາວຄວນຫົວຕູມ ຕັ້ງປາດຕະພີພູບ ອັນພາກພູມໄພພື້ນ ເວັນແລະຄືນໄດ້ຍິນສຽງວ່າຢູ່ຢູ່ ສະຫຍົບກາຍກະຈົນສັ່ນ ເຫມັນປ່ຽນປ່ຽນຝ່າຍ ຝັນຍ້າຍປ່ຽນລະດູ ເຫັນໝູ່ຈັບຈີບຈ້ວງ ຜູ້ເຈີຍຊົມ ດົມດອກດວງນໍເກສອນ ໄດ້ຕ່າວຄອນນໍສຽງຮ້ອງ ເດືອນ 11 12 ມານໍເຖິງແລ້ວ ຫົວລົມເຊີຍອອກມາໃໝ່ ເຂົ້າໄຮ່ເກັບກ່ຽວແລ້ວ ເຂົ້າດອກກົ້ນນາ ນັ້ນແກ່ນາ ໄປທາງໃດກໍໄປໂລດ ເພິ່ນຢາກໄລຟ໌ສົດ ໃກ້ຊິອອກມາເຈາະເອີ້ນສັ່ງສັວ ກັບຜູ້ມົນຄົນເຕັມນາ ອາວະສານວັດຕະສິນ ການກະຖິນກະຂາມຫຼວງ ພວກໝູ່ເຮົາພີ່ແລະນ້ອງ ມາຮົ້ນຖອນແກ້ວແຕ່ງບຸນ ເຮົາມາທຳເນາະບຸນສ້າງກະຖິນ ພໍໄດ້ແຮ ຮີດຄອງພໍ່ແມ່ ມີມາຕັ້ງແຕ່ເຮົາບໍ່ທັນເຖົ້າ ເພິ່ນກ່າວສອນ ເຮົາມັກພາກັນສ້າງກະຖິນທານ ທ່ານພໍ່ໂຍມແມ່ເອີຍ ເສັດຮຽບຮ້ອຍແລ້ວ ຈຶ່ງຄ່ອຍລົງເນາະທົ່ງກວ້າງ ມາເອົາເຂົ້າເຄື່ອນໃສ່ ນັ້ນແລ້ວ ບັດນີ້ກ່າວກ່ອນວ່າ ອະດີດຜ່ານແຕ່ນັ້ນເດີມ ເວົ້າເຖິງບຸນກະຖິນທານ ແຕ່ສະໄໝພຸດທະການ ໃຫ້ທ່ານຟັງເນາະເອົາໄວ້ ໃນຄຳພີມີໄວ້ ໄຕປິດົກກະບອກເລົ່າ ກະຖິນທານຕັ້ງແຕ່ເຂົ້າ ເຮົາໄດ້ວ່າໄຕ່ທຳ ການກະຖິນມາເຖິງແລ້ວ ໃຫ້ຈື່ຈຳຢ່າລືມໄດ້ ພຸດທະອົງອະນຸຍາດໃຫ້ ມີເວລາຈໍ ຈໍບໍ່ມີຫຼາຍ ຄືບຸນເດືອນ ເຮັດໄດ້ປີລະຄັ້ງ ພະຂໍຕັ້ງລະບຽບການ ຄືດັ່ງໂຍມທຸກທ່ານ ໄດ້ພໍ້ຜ່ານປະຈຳມາ ອອກພັນສາ ກໍທຳບຸນກະຖິນ ໄດ້ແຕ່ງທານຖວາຍໄວ້ ແຫ່ງໜຶ່ງຄັ້ງ ຈົນເຖິງກາງເດືອນ 12 ປ່ຽນເວລາກຳນົດໃຫ້ສັດທາທານກະຖິນຕອບ ໂຍມພໍ່ໂຍມແມ່ເອີຍ ຮອດກຳນົດເທົ່ານີ້ແລ້ວ ກາຍນັ້ນເປັນອື່ນໄປ ກະຖິນທານເພິ່ນກ່າວໄວ້ ມີຈັກຢ່າງປາງປະທຸມ ໂຍມເອີຍ ຈຶ່ງນິຍົມພາກັນເຮັດ ວ່າຕໍ່ມາຮອດດຽວນີ້ ມີພາລະຫຼາຍໜ້ອຍ ຈະກັບກັນຄຳພີກ່າວ ມີຜູ້ໃດຜູ້ກໍ່ເລີ່ມເຂົ້າພາສ້າງນັ້ນແຕ່ງແປງ ກະຖິນມີສາມຢ່າງເນາະ ເພິ່ນແຈ້ງຈຳໄວ້ແດ່ສັນທາ ໜຶ່ງ ຈຸນລະກະຖິນ ສອງ ມັດຊິມະກະຖິນ ອັນສາມ ແມ່ນມະຫາກະຖິນ ເພິ່ນກ່າວມາວ່າເປັນບານ ອັນວ່າຈຸນກະຖິນນັ້ນ ແມ່ນນາຍຈຸນສ້າງກ່ອນໝູ່ ຢູ່ກຸສິນາລາຍ ບ່ອນເຮັດສ້າງປາງເຂົ້າ ເພິ່ນກ່າວຈາ ມັດຊິມະກະຖິນນີ້ນາ ນາງວິສາຂາເປັນຄົນສ້າງ ຫົວທີແລກເລີ່ມວ່າກ່ອນໝູ່ ເມືອງສາວັດຖີບ່ອນເຮົາຢູ່ ຄາວສະໄໝຄັ້ງນັ້ນ ປາງຄັ້ງເພິ່ນກ່າວມາ ອີກອັນໜຶ່ງ ສ່ວນມະຫາກະຖິນນີ້ນາ ແມ່ນອະນາຖາບິນດິກາມະຫາເສດຖີເປັນຄົນສ້າງ ປາງປະທຸມຕະແຫຼງກ່າວ ເມືອງສາວັດຖີ ບ່ອນແຕ່ກົກແຕ່ເຂົ້າວ່າເຮົາເອີ້ນ ເຮົາໄດ້ເອີ້ນວ່າຕໍ່ກັນນັ້ນລະນາ ສັນທາເອີຍ ນັ້ນແຫຼະ ອານິສົງນີ້ນັ້ນ ຊິຂໍອ່ານຖະແຫຼງໄຂວ່າເດີໂຍມ ສາທະຍາຍເປັນຄຳກອນໄວ້ຟັງບໍ່ເດົາດຸນ ດັ່ງອົງພະທົດສະພົນສີ ມີນິທານໄຂເອີ້ນອ່ານວ່າໂຍມເອີຍ ຕັ້ງແຕ່ຄາວຕິນນາບານ ເກີດເປັນຄົນທຸກໄຮ້ບໍ່ມີຟ້າວ່າຫໍກາຍ ໃນຕອນນັ້ນໄດ້ເປັນຄົນຮັບໃຊ້ຂອງທ່ານເສດຖີຫຼວງ ໄດ້ເປັນຄົນຮັກສາສວນນັ້ນເບິ່ງແຍງຍັງຍາມ ຕົກຮອດເດືອນ 11 12 ມາອອກພັນສາລາສິນ ກໍພໍດີເຂດຖິ່ນ ໄດ້ສ້າງບຸນກະຖິນ ຈຶ່ງປ່າວເຕືອນພີ່ນ້ອງໄດ້ມາຮ່ວມເຈົ້າຮ່ວມທານ ໃນການຄັ້ງນັ້ນ ທ່ານເສດຖີ ຕິນນາບານແມ່ເອີ ຍ ຄິດຢາກໂມທະນາທານຮ່ວມບຸນເສດຖີເຈົ້າ ເລີຍບໍ່ມີຄຳເວົ້າ ບໍ່ມີເງິນພໍສ່ຽວສະລຶງດຽວຂ້າງໄທ ຄິດຕໍ່ຫຍັງກະບໍ່ໄດ້ ຊິມາຮ່ວມເຈົ້າຮ່ວມທານ ເກີດມາໃນຊາດນີ້ ໜ້າອະນາດແສນຂຽນເດ້ນໍ ຈັກວ່າກຳຫຼືເວນ ວ່າກໍ່ຄວາມໝາຍໝາງ ໄດ້ກະແຮງນາຍຈ້າງ ເປັນລາງວັນແຕ່ລະຄາວ ກະຄືໄດ້ເຂົ້າປ້ອນ ໄດ້ເຂົ້າປ້ອນນ້ຳ ເທື່ອລະຖ້ວຍ ເທື່ອລະຊາມ ພໍກິນໄດ້ແຕ່ລະມື້ປະທັງທ້ອງ ວ່າບຳຕົນ ຕັ້ງແຕ່ຊາດກ່ອນພຸ້ນ ບໍ່ເຄີຍກໍ່ກຸສົນ ບໍ່ແນ່ນໍ ເກີດເປັນຄົນຊາດນີ້ ຈຶ່ງໄດ້ຈົນອະນາຖາ ບໍ່ມີຄືຊາວບ້ານ ຜົນສິນທານສະສົມໄວ້ ບໍ່ມີມາແຕ່ຊາດກ່ອນ ໂອ້ຍ ເກີດມາໃນຊາດນີ້ ຈຶ່ງໄດ້ທຸກອາທອນ ນອນນ້ຳດິນກິນກະເຂີນຂາດຮ້ອນສະຫວັນ ໂອ້ ເຊີນມະນຸມ ຕີນນະມັນຄິດເອົາ ຢາກທານຮ່ວມກອງກຸສົນຫຼາຍເດ້ ຫວັງຢາກໜີຄວາມຈົນຊາດຊິມາພາຍໜ້າ ມີຜ້າມີຜືນດຽວກະຄືຜ້າທີ່ພັນກາຍຫຸ້ມຫໍ່ ແກ້ອອກທານສະບໍ່ ພໍໄດ້ມີເພິ່ງບາງ ບາດຍາມໝາງທາດຂັນ ຢ້ານຫຼາຍເດ້ ຢ້ານຄົນທົ່ວໝູ່ບ້ານ ໜ້າປະຈັນຫົວຂວັນ ວ່າບໍ່ສົມບໍ່ຄວນ ຊິກ່າວນິນທາທ້ວງ. ຕອນນີ້ຄິດເຖິງດວງມະນີແກ້ວ ຫວັງດົມກອມກິນ ສົງສານພວມມາລິນ ໄປຕາເວັນດອກອວມ ຫວັງຊິສວມນໍກິນກ່ອນ ວ່າໄມ້ບາງວ່າຢູ່ດອມ ກອງສິທານມີພຽບພ້ອມ ຈຶ່ງຍອມເສຍສະຫຼະ ທານດ້ວຍໃຈປະສາທາ ຜ້າຫໍ່ຄຽງຍໍມ້ວນ ເຫັນສຳຄວນບໍ່ຫວງເຫັນຊ້ຳ ຍໍມືແຈ ຍໍມືນຳເສດຖີປືນ ທ່ານເສດຖີກະເລີຍວ່າ ຕິນນະມັນເອີຍ ສ່ວນເງິນຄຳແລະແກ້ວພໍແລ້ວບໍ່ຮັບທານ ຍັງອັນໜຶ່ງນັ້ນຂາດຢູ່ຄືໄມ້ອີ ຕິນນະມັນເອົາເງິນໄປຊື້ມາທັນດ່ວນ ກໍຈຶ່ງລວມນອກກັນເຂົ້າ ໂຄປັດຖາແປດຢ່າງ ໂຍມເອີຍ ເທົ່າໄດ້ທານຕອນສ້າງ ວ່າດິນຟ້າກໍຫວັ່ນໄຫວ ນັ່ງກອງຕົວເຂດໄຄ ກຳຝ່າຍສະຫວັນພູມ ທ່ານຊື່ນຊົມສາທຸການ ວ່າຍົກມືປະນົມນິ້ວ ດວງດອນທ່ຽວແຕ້ວທຳ ພະນາໄພພື້ນຕາມ ພ້ອມທັງຄຸດນາກນຳມາຍໍນີ້ ຢືນຖວາຍນັ້ນລະດາ ສັນທາໂຍມ ໂອ້ຍ ນັ້ນແຫຼະ ແມ່ນຊິທຸກຍາກຮ້າຍ ຢ່າແດງນາຍວ່າສິນທານເດີແມ່ເດີ ແສນກະນານອຸປະສັກ ຕ້ອງພາພັນເພມາງ ໃຫ້ວ່າທຳເນາະບຸນສ້າງ ທາງທາງໄວ້ຕາແລງ ສ້າງກຸສົນມັນຈຶ່ງແມ່ນ ທາງທັງແປນ ລົດກະບໍ່ຢຽບໄມ້ ໄປໄດ້ບໍ່ຫວັງຕໍ່ ເກີດເປັນມະນຸດທຸກຄົນຕ້ອງພົບພໍ້ ບາບກູ ບຸນຄູ່ຄຽງກາຍລະແມ່ເອີຍ ອຸປະໄມໃຫ້ມາຟັງ ປຽບດັ່ງເງົາທຽມເນື້ອ ມັນນຳເບືອນຳຝັນ ຝັນຕະນາງກ້ຽວກາຍ ໂອ້ຍ ບຸນຫຼາຍ ບຸນບາບຫຼາຍຫຼືໜ້ອຍ ໃຜກໍຄົງຊິພໍວ່າຄືດານມາດັ່ງກັນ ບັດນີ້ຟັງບ່ອນບັນດາ ຊິເກີດພະລາການລະແມ່ເອີຍ ອານິສົງກະຖິນທານນາປະການມີໄວ້ ອັນທີໜຶ່ງ ໃຜບູຊາຕາກາທຳກະຖິນສີ່ສິ້ນບາບ ຕາບຊົ່ວຊີວິດນີ້ບໍ່ມີເສົ້າວ່າເກົ່າໝອງ ຂໍ້ທີໜຶ່ງ ກິດຕິສະຄຽດກອງວ່າເດີສາສິ່ງໄກ ໃຜໄດ້ຍິນກໍສາທຸ ໄດ້ຊື່ນຊົມພິລົມເດືອນ ຈັ່ງວ່າເລື່ອງນາງນວນ ຍິນສະອອນຊ່ອຍຊື່ນ ຂໍ້ທີສອງ ປິໂຍມະນະໂພ ກວ້າງປະສາພາບ ເພິ່ນວ່າເຫັນແລ້ວກະຮັກຫອມ ເທວະດາພ້ຳພ້ອມເພິ່ນສາໂມໂມທະນາ ມີເມດຕາກະແຍງນຳ ແມ່ນຕ່ຳຕ້ອຍກໍປົກປ້ອງ ຂໍ້ທີສາມ ວິສານະໂທ ຕົກໄປຫ້ອງ ຢູ່ແດນໃດບໍ່ໄດ້ຫວັ່ນ ບຸນນຳທັນເກັ່ງກ້າ ບໍ່ກົວຢ້ານວ່າສັນຊາຍ ຂໍ້ທີສີ່ ສົມມຸດຍາມເມື່ອວິໂຍກຍ້າຍ ວ່າໄວ້ຊິປົດປົງ ຊິບໍ່ຫຼົງກອງບຸນ ຊິເກີດຄຸນໜູນຢູ່ ບຸນຊິທຸສະຖິຕັງ ບໍ່ຫຼົງຕາຍຕັ້ງທ່ຽງ ຂໍ້ທີຫ້າ ສຸຄະຕິງຍັນຕິ ຕາຍແລ້ວຂຶ້ນສູ່ເບື້ອງວ່າເບື້ອງຟ້າບໍ່ໝົນໝອງ ນີ້ລະໂຍມພີ່ນ້ອງ ພໍ່ແລະແມ່ຜູ້ມາທານ ຈົ່ງເບີກບານຫັນສາ ຊື່ນອຸລາກະໃຈຕາ ຟັງສຳນຽງຄຳເວົ້າ ສຳນວນກ່ອນເດີນອ່ານ ປາລົບກະຖິນນາທານ ເວົ້າໃຫ້ຟັງຄົບຖ້ວນ ວ່າພໍຮູ້ບ່ອນກະລວນ ບັດນີ້ຢຸດທີ່ກ່ອນ ບ່ອນຊິມ່ວນ ມ່ວນບໍ່ມ່ວນກະຈຳເປັນ ເຫັນພໍດີສົມຄວນ ສ່ວນຊິວັງໄວ້ ຄັນເຈົ້າທ່ານໄປແລ້ວ ຍາມເຈົ້າກັບເມືອບ້ານ ຄວນສິນທານ ໃຫ້ຕຸ້ມຕອມວ່າເດີໂຍມ ຄວນສິນທານເປັນຫົວນ້ອມວ່ານຳໂຍມ ສຸທີດີວ່ານຳໂຍມ ສຸຈະເລີນນັ້ນລະ ຜູ້ສຸ ໂອ້ຍ ນັ້ນແລ້ວ ເອວັງ ນິດທິຕັງ ສາທຸ ກໍຖືວ່າຈົບໃນການສະແດງພະສັດທຳມະເທດສະໜາ. ຖ້າຜິດພາດປະການໃດ ກໍຂໍອະໂຫສິນຳບັນດິດນັກປາດທ່ານຜູ້ຮູ້ທັງຫຼາຍ. ຂໍໃຫ້ທຸກທ່ານທີ່ຮ່ວມກິນຮ່ວມທານ ຈົ່ງມີແຕ່ຄວາມສຸກສະຫວັດດີ ມີຄວາມສຸກຄວາມຈະເລີນ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ມີອາຍຸ ວັນນະ ສຸຂະ ພະລະ ທຸກຄົນທຸກທ່ານເທີ້ນ ສາທຸ. ເອົາ ບາດນີ້ລວມຍອດ ຕໍ່ຍອດເດີແມ່ໃຫຍ່ ບາດນີ້ ເອົາ ກຽມພ້ອມ ກຽມພ້ອມ ເອົາ ເທດກໍໄດ້ຟັງໄປແລ້ວ ບາດນີ້ມາຟັງຍອດເດີແມ່ໃຫຍ່ເດີ.